ຮາຍໆ ທຸກຄົນ, ມື້ນີ້ກໍບໍ່ມີຫຍັງນະ ຊິພາມາຕຶກປາເຫຼັ້ນ. ໃຜໄດ້ປາໂຕນ້ອຍໂຕໃຫຍ່ສ່ຳໃດກໍມາເມັ້ນບອກກັນແດ່ເດີ. ມື້ນີ້ເຮັດພາລະກິດມາກໍໄດ້ອັນຕຶກປາຟຣີມາເຈັດອັນ. ຕຶກເທື່ອທຳອິດກໍຊິແບບໝານໆແດ່ນະ, ມັນໃຫ້ຄອມໂບມາແບບ 14 15 ເທື່ອພຸ້ນນະ. ມັນໃຫ້ກົດຊ້າຍຂວາໜ້າຫຼັງນີ້ນະ. ຂ້ອຍວ່າຕ້ອງໄດ້ໂຕຕຳນານແຫຼະ, ເສືອກໄດ້ໂຕຫາຍາກຊ້ຳ. ຫຼັງຈາກນັ້ນຂ້ອຍກໍກົດໄປເລື້ອຍໆເລີຍ. ໂຕຫາຍາກນີ້ກໍຖືວ່າອອກດີຢູ່ເດ້ທຸກຄົນ. ມາຕຶກຕໍ່ເລີຍ. ໂຕນີ້ມາລຸ້ນນຳກັນເນາະວ່າຊິໄດ້ປາໂຕໃດ. ມັນໃຫ້ກົດຊ້າຍຂວາໜ້າຫຼັງນີ້ນະ ຄູນຫ້າພຸ້ນນະ. ແລ້ວດຶງເບັດນີ້ ພວກເຈົ້າໃຊ້ມືຈັກນິ້ວກົດ? ຂ້ອຍໃຊ້ສອງນິ້ວຈ້ະ, ລາງເທື່ອສາມນິ້ວ. ກົດໄວທີ່ສຸດເທົ່າທີ່ຈະໄວໄດ້. ປານນັ້ນກໍຍັງຄືຊ້າໆ ທັນບໍ່ທັນໃຈ. ດຶງເບັດແລ້ວ ແລ້ວຍັງບໍ່ໄດ້ອີກ, ຍັງໃຫ້ກົດຊ້າຍຂວາໜ້າຫຼັງອີກເດ້. ແລ້ວກໍໃຫ້ດຶງເບັດຕໍ່ໄປອີກ. ໂອ້ຍ ຂ້ອຍວ່າຕ້ອງໄດ້ໂຕຕຳນານແລ້ວແຫຼະ ແບບນີ້ນະ. ມາລຸ້ນນຳກັນທຸກຄົນ, ມາລຸ້ນນຳກັນ. ນານວ່າແລ້ວນາ ຕ້ອງໄດ້ເຈົ້າລາຍເກັດວ່າຊັ້ນ. ໄດ້ປາໂຕຕຳນານແທ້ໆ. ປາຫ່າອີ່ຫຍັງເປັນຕາຢ້ານກະດໍ້, ແນມເຂົ້າໄປເຫັນຮອດກະດູກ. ຖ້າມີໃນຊີວິດຈິງແທ້ ກໍວ່າຄືຊິບໍ່ມີໃຜກ້າເດີນເຮືອຕິເບາະ. ແລ້ວຈັງຫວະນີ້ຂ້ອຍກໍຕຶກໄປ ແລ້ວມັນກໍໃຫ້ເຮັດແບບເກົ່າອີກ. ຂ້ອຍວ່າບໍ່ວ່າມັນຊິອອກສອງເທື່ອຕິດ. ເອົາ ມາລຸ້ນນຳກັນອີກວ່າຂ້ອຍຊິໂຊກດີອີກບໍ່. ເດ ບໍ່ອອກຊ້ຳ, ຄິດວ່າຊິໂຊກຊັ້ນດອກ. ແລ້ວຂ້ອຍເຫັນມັນໃຫ້ຊື້ເບັດຢູ່ຮ້ານຄ້າໄດ້ວ່າຊັ້ນ 100 ອັນ. ຂ້ອຍກໍລອງຊື້ມາກ່ອນ 50 ຂາຍ, ແຕ່ມັນຂາຍບໍ່ແພງ ອັນລະໜຶ່ງເພັດ. ກົດໄປ ຊື້ແລ້ວລຽບຮ້ອຍ ແລ້ວກໍມາຕຶກປາຕໍ່ບັດນີ້ນະ. ແລ້ວຫຼັງຈາກໄດ້ເບັດມາ 50 ອັນ ເບິ່ງສິ່ງທີ່ໄດ້ທຸກຄົນ. ກົດຈົນເມື່ອຍ ຍັງບໍ່ໄດ້ໂຕແລ. ຈົນມາຮອດຕອນນີ້ ມາລຸ້ນນຳກັນເດີວ່າຊິໄດ້ຫຍັງ. ຂ້ອຍວ່າມັນຕ້ອງອອກໂຕຕຳນານແລ້ວແຫຼະ ຖ້າມັນໃຫ້ກົດຫຼາຍຈັ່ງຊີ້ນະ. ໂດຍ ຂໍຂອບໃຈລໍ້ກົວເອົາແທ້ວ່າ ໄດ້ໂຕຫາຍາກກໍດີກວ່າໄດ້ໂຕທຳມະດາຫັ້ນແຫຼະເນາະທຸກຄົນເນາະ. ຫຼັງຈາກທີ່ໄດ້ປາຫາຍາກແລ້ວປະມານສີ່ຫ້າໂຕນີ້ແຫຼະ, ຕໍ່ມາກໍໄດ້ປາໂຕທຳມະດາທັງໝົດເລີຍທຸກຄົນ. ຕຶກໄປຕຶກມາໄດ້ຮອດເກີບວ່າຊັ້ນ, ຈັກມັນເອົາມາເຮັດຫຍັງໄດ້ບຸ. ແລ້ວຂ້ອຍວ່າຂ້ອຍຊິໄປຊື້ເບັດອີກ, ບັດເຂົ້າຮ້ານຄ້າແລ້ວ ສຳພັດບໍ່ເຫັນມັນຂາຍອີກ, ຫຼືວ່າມັນໃຫ້ຊື້ເທື່ອດຽວເບາະ, ໃຜຮູ້ມາບອກແດ່ເດີ. ແລ້ວອັນນີ້ກໍແມ່ນປາທີ່ຂ້ອຍຕຶກໄດ້ເນາະ, ໂຕທຳມະດາກໍຍັງເຫຼືອອີກສອງໂຕ, ໂຕຫາຍາກກໍຍັງເຫຼືອອີກສອງໂຕ, ແລ້ວໂຕຫາຍາກມາກນີ້ໄດ້ 10 ໂຕເຕັມເລີຍ, ສ່ວນໂຕຕຳນານຍັງເຫຼືອອີກສີ່ໂຕ. ລອງພາກັນໄປຕຶກເບິ່ງເດີ ເທື່ອໝານ.